ສະບາຍດີ ສະບາຍດີ ມາພົບກັບລຸງຕົງເຕງໃນ EP ທີ 3. ດຽວມື້ນີ້ລຸງຕົງເຕງຊິພາໄປເລາະເມືອງອັນແຟເປັນ ຊຶ່ງເປັນເມືອງທີ່ມາດາມໂບນີ້ເພິ່ນໄດ້ເຊີນລຸງມາທ່ຽວຫຼິ້ນ ແລ້ວກໍທັງເປັນເມືອງທີ່ນາງອາໄສຢູ່ ແລ້ວກໍຕັ້ງຮາກຖານໃໝ່ຢູ່ນີ້ ຊຶ່ງຊິພາກັນນັ່ງລົດລາງໄປ ຈາກບ່ອນທີ່ນາງຢູ່ໄປໃນເມືອງກໍຊິປະມານ 10 ນາທີ ໂຄດສະດວກບວກສະບາຍເລີຍ ພໍລົດຈອດປຶບກໍຮອດສະຖານີໃນເມືອງໂລດລະ. ອັນນີ້ຈະເປັນໂຊນຈະຕຸລັດກາງເມືອງເດີພວກເຈົ້າ ໂຊນບາ ໂຊນຮ້ານອາຫານເນາະ ບ່ອນຄົນອອກໄປນັ່ງຫຼິ້ນນັ່ງກິນແຕ່ລະມື້. ແລະສິ່ງທີ່ເປັນໄຮໄລຂອງຈະຕຸລັດກາງເມືອງໂຕນີ້ ກໍຄືໂບດຄຣິສຕຽນຫຼັງນີ້ ທີ່ຕັ້ງຕັງເຢິງສູງຕະຫງ່າ ງາມເດັ່ນເປັນສີສັນ ປະມານວ່າເຈົ້າຢູ່ແຈໃດມຸມໃດຂອງເມືອງກໍຍັງສາມາດແນມເຫັນໄດ້. ຈັ່ງໃດລະ ເຫັນຄວາມງາມຂອງເບວຢຽມລະ? ອັນນີ້ກໍຈະເປັນພາບບັນຍາກາດເນາະ ດ້ານໜ້າຂອງໂບດ ຈະມີງານແກະສະຫຼັກຮູບປັ້ນເດັກນ້ອຍເນາະ ຈາກຫີນອ່ອນ ທີ່ນອນເຝົ້າໜ້າໂບດຢູ່. ແລະສິ່ງທີ່ເປັນໄຮໄລຂອງໂບດຫຼັງນີ້ກໍຄື ສິ່ງທີ່ຢູ່ທາງເຂົ້າໜ້າໂບດ ຮູບປັ້ນແກະສະຫຼັກທີ່ຢືນລຽງລາຍກັນຢູ່ຕໍ່ໜ້າທາງເຂົ້າຂອງໂບດ ທີ່ໄດ້ຖືກແກະສະຫຼັກຢ່າງວິຈິດງົດງາມ ແບບຝີມືຂັ້ນເທບ ທີ່ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະແຮງສັດທາຂອງຄົນລຸ້ນກ່ອນໆທີ່ມີຕໍ່ຄຣິສຕະຈັກ. ແລ້ວພວກເຈົ້າຮູ້ບໍ່ວ່າໂບດຫຼັງນີ້ນະ ເຂົາເຈົ້າສ້າງຂຶ້ນໃນປີໃດ? ບອກໄດ້ເລີຍວ່າມັນເກົ່າແກ່ແຮງ ອາຍຸປະມານ 567 ປີ ແບບວ່າເຂົາເຈົ້າອະນຸລັກຮັກສາໄດ້ໂຄດດີເລີຍ ແຖມສູງໄດ້ຮອດ 123 ແມັດອີກ. ແລະນີ້ກໍຈະເປັນປະຕູທາງເຂົ້າດ້ານຂ້າງອີກປະຕູໜຶ່ງຂອງໂບດ ຊຶ່ງດ້ານໜ້າກໍຈະມີຮູບແກະສະຫຼັກຮູບໜຶ່ງທີ່ຕັ້ງຢູ່ລະຫວ່າງກາງທາງເຂົ້າຂອງໂບດ. ບອກໄດ້ເລີຍວ່າຝີມືນີ້ໂຄດປານີດ. ແລະນີ້ກໍຈະເປັນໂຊນຈະຕຸລັດໃຈກາງເມືອງທີ່ຢູ່ໃກ້ໆກັນກັບໂບດເມື່ອກີ້ນີ້ເນາະ ຊຶ່ງເປັນໂຊນທີ່ໃຫ້ຊາວເມືອງອອກມານັ່ງຣີແລັກ ນັ່ງຫຼິ້ນເລ່ນຈິບກາເຟກັນ. ແລະສ່ວນຕຶກອາຄານທີ່ເຫັນເປັນສ່ວນໃຫຍ່ໃນລະແວກນີ້ ແມ່ນເປັນຕຶກຂອງທາງການ ຫຼືບ່ອນເຮັດວຽກຂອງລັດຖະບານ. ຖັດມາກໍຈະເປັນຄາເຟ ຮ້ານອາຫານ ແລະບາ. ແລະເສົາອາທິດເນາະ ກໍຈະມີຄົນມານັ່ງອັ່ງອໍກັນຫຼາຍຢູ່ບໍລິເວນນີ້. ແລະນີ້ກໍຈະເປັນອີກມຸມໜຶ່ງຂອງເມືອງເນາະ ທີ່ຢູ່ຕິດກັບແມ່ນ້ຳ ຊຶ່ງມຸມນີ້ພວກເຮົາກໍຈະສາມາດແນມເຫັນໂບດທີ່ຕັ້ງຢູ່ໃຈກາງເມືອງໄດ້ຢ່າງຊັດເຈນ. ແລະອີກຈັກໜ້ອຍນະ ດຽວລຸງຊິພາທຸກຄົນເນາະ ຂີ່ເຮືອຂ້າມໄປອີກຝັ່ງໜຶ່ງ ເພື່ອທີ່ຈະພານ້ອງຈູເລຍເນາະ ລູກມາດາມໂບ ໄປແລ່ນຫຼິ້ນ ຢືດເສັ້ນຢືດສາຍຕາມພາສາເດັກນ້ອຍ. ແລະຈຸດທ່າເຮືອທີ່ພວກເຮົາຈະຂ້າມໄປອີກຝັ່ງໜຶ່ງເນາະ ກໍບໍ່ໄກເລີຍພວກເຈົ້າ ຕັ້ງຢູ່ໃກ້ໆກັບຕົວເມືອງເລີຍ. ແຖມຕໍ່ໜ້າທ່າເຮືອເນາະ ກໍຍັງໄດ້ມີຕຶກອາຄານຫຼັງໜຶ່ງທີ່ມີຄວາມງາມ ແລະກໍໜ້າຕາຄ້າຍຄືກັບພະລາຊະວັງຂອງຄົນຍຸກກ່ອນເລີຍ. ແລະບ່ອນນີ້ສາມາດຍ່າງເລາະຫຼິ້ນໄດ້ເລີຍເນາະພວກເຈົ້າ ບໍ່ໄດ້ຊື້ປີ້. ຍ່າງເລາະຫຼິ້ນແກວ່ງແຂນຢູ່ບໍລິເວນລອບນອກໄດ້ເນາະພວກເຈົ້າ ແຕ່ບໍ່ສາມາດເຂົ້າໄປດ້ານໃນໄດ້. ເພາະວ່າຫຍັງຮູ້ບໍ່? ມັນປິດພວກເຈົ້າ ກໍເລີຍເຂົ້າໄປບໍ່ໄດ້ຫັ້ນນະ. ກໍມີແຕ່ວ່າຍ່າງເລາະໄປເລາະມາເນາະ ຖ່າຍຮູບເก๋ໆໄວ້ເປັນທີ່ລະນຶກກໍໄດ້ພວກເຈົ້າ. ແລະມຸມນີ້ກໍຈະເປັນດ້ານຂ້າງຂອງພະລາຊະວັງພວກເຈົ້າ ທີ່ຢູ່ຕິດກັບແມ່ນ້ຳເລີຍ. ເບິ່ງແລ້ວເຖິງຈະບໍ່ໃຫຍ່ອະລັງການເວີວັງງານສ້າງເນາະ ແຕ່ມັນງາມ ແລະມີສະເໜ່ມົນຂັງ ເບິ່ງແມ່ພວກເຈົ້າ. ແລະຈຸດພິກັດທີ່ລຸງຕົງເຕງຄິດວ່າຖ່າຍຮູບແລ້ວມັນງາມປັງ ນີ້ເລີຍພວກເຈົ້າ ດ້ານໜ້າທາງຂຶ້ນ ງາມຈົນອົດໃຈບໍ່ໄຫວເນາະ ທີ່ຈະຖ່າຍໂຄສະນາຂາຍເຄື່ອງສາກ່ອນ. ນ້ຳຫອມລຸງຕົງເຕງ ສີຊາດນີ້ ຫອມຊາດນີ້ຈົນຮອດຊາດໜ້າພວກເຈົ້າ ໂຄດຟິນເລີຍ. ຖ້າວ່າຜູ້ໃດສົນໃຈກໍສາມາດອຸດໜູນສັ່ງຊື້ນຳລຸງຕົງເຕງໄດ້ເລີຍ. ມາ ຕອນນີ້ເຖິງເວລາຂ້າມຝັ່ງກັນລະ. ດຽວລຸງຊິໄດ້ພາທຸກຄົນເນາະ ພາຊົມບັນຍາກາດລອບໆຕົວເມືອງທີ່ຢູ່ແຄມນ້ຳ ກໍຈະເຫັນຄວາມຈະເລີນຂອງຕຶກອາຄານ ແລະກໍມຸມໄກໆຂອງຕົວເມືອງອັນແຟເພິນ ເມືອງທີ່ມາດາມໂບເພິ່ນຢູ່ນັ້ນເອງ. ພໍຮອດຝັ່ງນັ້ນແລ້ວກໍໄດ້ເຖິງເວລາເນາະ ເສີບຄວາມມ່ວນຄວາມຈອຍໃຫ້ກັບເດັກນ້ອຍຕາດຳໆ ໄດ້ແລ່ນເລາະຫຼິ້ນຢຽດແຂ້ງຢຽດຂາ. ສ່ວນລຸງກໍບໍ່ໄດ້ຫຼາຍເລື່ອງເນາະ ນອນກິນລົມຊົມວິວແບບພາງໆໄປກ່ອນ. ພໍນອນເອົາເຫື່ອເອົາແຮງໄດ້ໜ້ອຍໜຶ່ງເນາະ ກໍຮອດເວລາເອັກເຊີໄຊແລ້ວ. ຫຼິ້ນບັກໄລ່ກັນຊະຕົວະບັດນີ້ ຜູ້ແລ່ນກໍແລ່ນ ຜູ້ໄລ່ກໍໄລ່ ຜູ້ຍ່າງກໍຍ່າງ. ອັນຜູ້ຂ້ານີ້ຕິດົນໆຈັ່ງໄດ້ແລ່ນເນາະ ເກືອບເປັນລົມ. ສ່ວນມິສເຕີຂາວເນາະ ຫິວເຂົ້າແຮງຈົນໂດດສວບຮອດກ້ອງພວກເຈົ້າ. I think it's stick. It look like a stick. ແລ້ວມາເບິ່ງແມ່ພວກເຈົ້າ ຄວາມສົດໃສຂອງນາງຈູເລຍນ້ອຍ. ບອກໄດ້ເລີຍວ່າຕອນຢູ່ກັບນາງເນາະ ໂຄດມ່ວນ ໂຄດມີຄວາມສຸກ. ເປັນເດັກນ້ອຍທີ່ສົດໃສລ່າເລີງຂະໜາດ. And I hope to see you next year ນະ baby.